ພາມາຂຸດຫຼຽນ Star X ເປັນຫຼຽນໃໝ່ທີ່ເຂົາເຈົ້າກຳລັງປ່ອຍໃຫ້ຂຸດຟຣີເນາະ ໂດຍທີ່ບໍ່ໄດ້ມີຄ່າໃຊ້ຈ່າຍຫຍັງ ຂຸດຟຣີເລີຍເນາະ. ໂປຣແກຣມໂຕນີ້ເຮົາໂຫຼດມາຈາກ Play Store ເນາະ. ເມື່ອເຮົາໄດ້ຮັບລິງຈາກຜູ້ແນະນຳ ສົມມຸດວ່າເຮົາໄດ້ລິງຈາກຜູ້ແນະນຳມາ ກະໃຫ້ເຮົາຄລິກໃສ່ລິງເນາະ ລິງປັບ ມັນຈະອອກມາໜ້າ Play Store ແລ້ວເຮົາທຳການດາວໂຫຼດ ແລ້ວກະຕິດຕັ້ງເນາະ. ຫຼັງຈາກສຳເລັດໃນການດາວໂຫຼດຕິດຕັ້ງແລ້ວ ເຮົາກະເປີດຂຶ້ນມາ Open. ຫຼັງຈາກເປີດຂຶ້ນມາ ມັນກະຈະເຫັນໜ້ານີ້ເນາະ ເຫັນ Register ຢູ່ເບື້ອງເທິງເບື້ອງຂວາ ເຮົາກໍຄລິກໃສ່ Register ເນາະ ຄືວ່າລົງທະບຽນ. ຄລິກປັບໃສ່ ມັນກໍຈະອອກເປັນແຖວມາຢູ່ຫົກແຖວເນາະ. ອັນທີໜຶ່ງກໍໃສ່ຊື່ເຕັມຫັ້ນແຫຼະ, ບລັອກທີສອງກໍໃສ່ນາມສະກຸນ, ບລັອກທີສາມໃສ່ລະຫັດຜູ້ແນະນຳ, ບລັອກທີສີ່ນີ້ໃສ່ອີເມວເນາະ, ອີເມວ Gmail ເຮົານະ, ແລ້ວບລັອກທີຫ້າກໍໃສ່ລະຫັດຜ່ານເນາະ, ໃສ່ໃຫ້ຕົງກັນເດີ ສອງບລັອກນີ້ເນາະ, ໃສ່ເຈັດໂຕ ແປດໂຕ ໃຫ້ມັນຕົງກັນ. ຫຼັງຈາກນັ້ນກໍເຊັດອັບ ກໍຖືວ່າລຽບຮ້ອຍເນາະ. ມັນຈະອອກມາໜ້ານີ້ເນາະ, ມັນຈະອອກມາໜ້ານີ້ ແລ້ວໃຫ້ເຮົາກໍ ມັນກໍເລີ່ມຂຸດໃຫ້ເລີຍເນາະ. ແລ້ວເຮົາກໍຈະໄປບູດ ວິທີບູດກໍງ່າຍໆເນາະ, ມັນຈະຂຽນວ່າ Boost Mining Rate. ບູດນີ້ເຮົາຕິກໃສ່ ແລ້ວເຮົາເບິ່ງໂຄສະນາປະມານ 2 ນາທີ ແລ້ວມັນກະຈະເພີ່ມພະລັງບູດໃຫ້ເຮົາເລີຍ. ຜູ້ຄົນນັບລ້ານລົງທຶນກັບຫຸ້ນ ແລະ ສິນຄ້າໂພກະພັນ, ຄົນນັບພັນທຳເປັນອາຊີບ ແລະ ມີຜູ້ຄົນພຽງຫຼັກຮ້ອຍທີ່ບັນລຸເປົ້າໝາຍທີ່ຕັ້ງໄວ້. ຄົ້ນຫາຈຸດຢືນຂອງຄຸນພາຍໃຕ້ ເບິ່ງໂຄສະນາປະມານ 30 ວິນີ້ແຫຼະ ປະມານນັ້ນເນາະ, ແລ້ວມັນກໍຈະເພີ່ມພະລັງໃນການຂຸດໃຫ້ເຮົາໄດ້.